ນູນ ເຮັດຊະໄດ້ນູນ. ນອນແລ້ວຊິບໍ່ເອົາເມຍນ້ອງເນີ. ຮະ? ລອງຖາມດູ ຈະເອົານຳເມຍຫຼືບໍ່ເອົາ? ຖາມຂ້ອຍວ່າ ເຈົ້າວ່າດົງກຸຍກ້ອຍ. ແມ່ນຫຍັງດົງກຸຍກ້ອຍ? ດົງລອຍອີ. ແມ່ນຫຍັງດົງລອຍອີ? ເອົາໃຫ້ອັນລູກໃຫ້ເບິ່ງກ່ອນ ໃຫ້ເບິ່ງອັນຄືນັ້ນ. ໂອ້ ອັດຄລິບບໍ່ຮູ້ເປີດ. ອີຕິກວ່າຊັ້ນນັ້ນ. ອີຕິກວ່າອັນ ນີ້ ແລ້ວເຮັດຊະໄດ້ ອັນລູກຊາຍບໍ່ເອົາອີຕິກແລ້ວ ແລ້ວເຮັດຊະໄດ້ ເອົາ ອັນນີ້ພໍ່ດອງກັບພໍ່ດອງຢູ່ນຳກັນ ແລ້ວເຮັດຊະໄດ້. ໂອ້ ແລ້ວຄັນສົມມຸດ ເອົາ ຄັນສົມມຸດວ່າ ຄັນອັນອີຕິກໄປເຫັນອັນຜູ້ໃໝ່ນີ້ ເອົານີ້ບໍ່ຄຽດຕິ? ບໍ່ຄຽດແລ້ວອ້າຍ. ບໍ່ຄຽດແທ້ໆ. ແລ້ວຖືວ່າແນວນີ້ ແນວໃດ ດຽວນີ້ນ້ອງກໍຊິບໍ່ເອົາແລ້ວເມຍນະ? ບໍ່ເອົາຕື່ມ. ແລ້ວບໍ່ຄິດຮອດລູກນີ້ຊັ້ນນະ? ເພາະວ່າລູກມັນແລ້ວກໍພໍ່ດຳພໍ່ ພໍ່ຄິງ ພໍ່ວ່າຊິເອົາລູກ. ແລ້ວນ້ອງກໍຊິບໍ່ໄປຢູ່ເຮືອນນຳທີ່ອ້າຍປຸກໃຫ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຖືວ່າ ເຂົາເດີ ໃນຕອນນີ້ທາງສາວລີເພິ່ນຮອດແລ້ວພີ່ນ້ອງເອີຍເນາະ. ແນ່ ໄປ ດຽວນີ້ເຂົາເປເຂົ້າ. ເປເຂົ້າເປຫຍັງ ເປຂອງກິນບັກຫຼາຍດຽວນີ້ນະ. ແຕ່ວ່າ ວ່າຊິໃຫ້ ວ່າຊິມາແບ່ງໃຫ້ແຫຼະ ແຕ່ວ່າໄອ້ຄູນ ໄອ້ນູນຂີ້ຕົວະແລ້ວບໍ່ແບ່ງໃຫ້ແຫຼະ. ຂະໜົມກາເຟບັກຫຼາຍ. ນັ່ງຢູ່ນີ້ ນັ່ງກາງນີ້ເລີຍກໍໄດ້ ນັ່ງກາງນີ້ກໍໄດ້ ນັ່ງຫັ້ນພຸ້ນເລີຍ ນັ່ງພຸ້ນເລີຍ. ເປັນຫຍັງນະ ຫາຫຍັງວະ ຄົນນຳກັນຊື່ ເຮືອນດີໆ ນອນຢູ່ພຸ້ນເລີຍ. ຢ້ານປັງໄວ້ນອກ ຢ້ານຝົນຕົກ ນອນພຸ້ນ. ໂອ້ຍ ພີ່ນ້ອງເອີຍ ອ້າຍ ເຮີ້ຍ ເປ້ຫັ້ນປະໄວ້ນີ້ ຢ້ານຝົນຕົກ. ໂອ້ ໂອ້ ເປ້ອ້າຍນັ້ນນະ. ເອົາເບິ່ງ ອັນສາວລີລະຖາມເຂົາເບິ່ງເດີ ຖາມເຂົາ ສາວລີນະ ແມ່ຫັ້ນນະ. ລູກໃຜລູກມັນ. ອ້າຍເປັນຫຍັງໜັກກະດອກ. ໂອ້ ເປຂອງກິນ ມີກາເຟ ມີບັກຫຼາຍຢ່າງ. ເອົາໄວ້ໃຫ້ພວກນ້ອງ ແຕ່ພວກນ້ອງຕົວະອ້າຍບໍ່ໃຫ້ແຫຼະ. ຊອກເອົາເອງ. ໄປເບິ່ງເດີເຮືອນເດີ ອ້າຍປຸກບ້ານແລ້ວໄປເລືອກເອົາເດີ. ຄັນວ່າ ແຕ່ວ່າດຽວນີ້ຫັ້ນ ນູນ ເຮັດຊະໄດ້ນູນ. ນອນແລ້ວຊິບໍ່ເອົາເມຍນ້ອງເນີ. ຮະ? ລອງຖາມດູ ຈະເອົານຳເມຍຫຼືບໍ່ເອົາ? ຖາມຂ້ອຍວ່າ ເຈົ້າວ່າດົງກຸຍກ້ອຍ. ແມ່ນຫຍັງດົງກຸຍກ້ອຍ? ດົງລອຍອີ. ແມ່ນຫຍັງດົງລອຍອີ? ເອົາໃຫ້ອັນລູກໃຫ້ເບິ່ງກ່ອນ ໃຫ້ເບິ່ງອັນຄືນັ້ນ. ໂອ້ ອັດຄລິບບໍ່ຮູ້ເປີດ. ອີຕິກວ່າຊັ້ນນັ້ນ. ອີຕິກວ່າອັນ ອີຕິກວ່າເນາະ ຂ້ອຍນ້ອຍສ່ຳນີ້ວ່າບໍ່ເອົາ ຄືໄກ່ວ່າບໍ່ເອົາ. ອີຕິກ ບໍ່ຢາກໄດ້ ແຕ່ຢາກໄດ້ຂ້ອຍອັນສ່ຳພີ້. ອີຕິກວ່ານະ. ສ່ຳພີ້. ແທ້ຕົວເອງກິນເຫຼົ້າຫຼາຍມັນກະດົງຈະກ້ອຍ. ເຮົາກໍບໍ່ເອົາລະ ພີ່ນ້ອງເອີຍ. ປະ ຕົວແນວໃດກໍຊິບໍ່ເອົາ. ບໍ່ ບໍ່ເອົາລະ ນ້ອງເວົ້າຕົວຈິງ ເປັນນີ້. ແລ້ວເຮັດຊະໄດ້ ອັນລູກຊາຍບໍ່ເອົາອີຕິກແລ້ວ ແລ້ວເຮັດຊະໄດ້ ເອົາ ອັນນີ້ພໍ່ດອງກັບພໍ່ດອງຢູ່ນຳກັນ ແລ້ວເຮັດຊະໄດ້. ຢ່າ ອັນນັ້ນໄປຫາເຂົາ ອັນແກ່ອັນມະມ່ວງ ອັນມະມ່ວງ ຢູ່ໄປ ຕາ ຂ້ອຍຢາກໄດ້ ໄປສັກ ໄປສັກໃຫ້ຂອງໃຫຍ່. ໂອ້ ແລ້ວດຽວນີ້ອີຕິກວ່າ ດຽວນີ້ຂ້ອຍນ້ອງ ຂ້ອຍນ້ອຍກໍນ້ອຍແທ້. ມັນກໍເວົ້າຄວາມຈິງຊັ້ນນະ. ຈິງ ບໍ່ ອ້າຍໄດ້ຍິນວ່າຊີ້ ໂອ້ ອີນູນນີ້ກິນເຫຼົ້າຫຼາຍ ແລ້ວມັນເປັນຂ້ອຍອ່ອນ ແມ່ນແທ້ນີ້. ເຮົາບໍ່ແມ່ນ ຂ້ອຍອ່ອນແດ່ ຂ້ອຍແຂງແດ່ນະ ມັນເວົ້າ ຂ້ອຍນ້ອຍວ່າຊິບໍ່ມັກ. ວ່າຊິໄປເອົາຜົວໃໝ່ ຜົວລຸ່ມນີ້ຍັງຂ້ອຍເຍີ. ໂອ້ ຄືອ້າຍນີ້ແນ່. ໂອ້ ເຂົາບອກ ອ້າຍນີ້ເຮົາເຫັນຂ້ອຍແລ້ວຂ້ອຍເຍີຕົວະຕິ ເຮົາບອກ. ຜູ້ໃດເຫັນ? ນ້ອງເຫັນ? ໄປເຈົ້າອັນ ໂອ້ ເຫັນຢູ່ໃສ? ອີດູຫັ້ນ ອີດູ ໂອ້ ຖາມໄປ ອັນອາບນ້ຳນະ ແລ້ວ ຕອນອາບນ້ຳແລ້ວເຂົາໄປສ່ອງເບິ່ງ. ເອົາແລ້ວ ບາດນີ້ມີເລື່ອງ ມີເລື່ອງຂະໜາດພີ່ນ້ອງເອີຍ. ມອງ ເອີຍ ເອົາບໍ່ ເຕະຢ່າໄປເບິ່ງກ້ອງ ໂອ້ ຢ່າ ໂອ້. ສາວລີ ນັ່ງນີ້ ນັ່ງນີ້ ນັ່ງ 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 ນັ່ງເລີຍ ມາ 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 ນັ່ງ. ໂອ້ ມັນເປັນແນວນີ້ ອັນສາວຕິກວ່າບໍ່ເອົາເດ້ເນາະ. ເປັນອັນອັກດົງຫຍັງກໍ ອັກດົງຈິງແຈກ. ດົງໃຫຍ່ຕຸ້ຍແຮະເອົາ. ເອົາດົງໃຫຍ່ຕຸ້ຍລະເອົາ. ໂອ້ ແລ້ວຄັນສົມມຸດ ເອົາ ຄັນສົມມຸດວ່າ ຄັນອັນອີຕິກໄປເຫັນອັນຜູ້ໃໝ່ນີ້ ເອົານີ້ບໍ່ຄຽດຕິ? ບໍ່ຄຽດແລ້ວອ້າຍ. ບໍ່ຄຽດແທ້ໆ. ແລ້ວຖືວ່າແນວນີ້ ແນວໃດ ດຽວນີ້ນ້ອງກໍຊິບໍ່ເອົາແລ້ວເມຍນະ? ບໍ່ເອົາຕື່ມ. ແລ້ວບໍ່ຄິດຮອດລູກນີ້ຊັ້ນນະ? ເພາະວ່າລູກມັນກໍພໍຈຳພໍ່ ພໍ່ຄິງ ພໍ່ວ່າຊິເອົາລູກ. ແລ້ວນ້ອງກໍຊິບໍ່ໄປຢູ່ເຮືອນນຳທີ່ອ້າຍປຸກໃຫ້? ຢູ່. ນະ ນ້ອງບໍ່ໄດ້ຕົວະ ນ້ອງຊິ ໄປຢູ່ນຳອ້າຍເດີ ອ້າຍປຸກໃຫ້ບັກງາມກໍເນາະ. ໃຫ້ເຈົ້າຈູດແລ້ວລູກ ເຈົ້າຈູດແລ້ວ ຈູດແລ້ວ. ເຈົ້າຮື້ແລ້ວ ບໍ່ຮື້ ຮື້ແລ້ວ ຮື້ແລ້ວ ແປນໝົດແລ້ວ ແປນໝົດຮຽບຮ້ອຍລະ. ໄປປຸກໂອ້. ຈັກໜ້ອຍກ່ອນ ຈັກໜ້ອຍກັບລູກແດ່ ກັບອັນນີ້ແດ່ ກັບອັນນີ້ແດ່ ນີ້ລົງໝົດ ກັບເອກໍລົງໝົດ. ແລ້ວເສື້ອມັນນະ ຊິເອົາຢູ່ໃສວະ? ເສື້ອມັນ ລົງແລ້ວເລີຍ ລົງແລ້ວ ຖາມແລ້ວ ຖາມລຳເຂົາແລ້ວ. ເອີ ມີ ມີພາກັນໄປຂົນເອົາ ແລ້ວເບິ່ງອັນ ຢູ່ຟັງໄວ້ຫັ້ນ ເຂົາຄົນຊິເດີບໍ່ຕ່າງ ເບິດແລ້ວ ກອງໄວ້ເຮືອນຫັ້ນ ກະເຮືອນຫັ້ນບໍ່ແມ່ນຕິ? ແລ້ວອັນ ແລ້ວລອງຖາມດູ ຖາມນູນ ສະເດີ ເຫັນເຂົາເດັກນ້ອຍບໍ່? ຖາມດູ. ນັ້ນແຫຼະ ຫາແມ່ຖາມເລີຍ. ເຫັນລູກເດັກນ້ອຍບໍ່? ໂອ້ ເຫັນແລ້ວ ບໍ່ຢາກມາ ມັນລັກໜີຂ້ອຍ. ຈ້າ ອັນນີ້ ນີ້ ແລ້ວມັນມາວາດຫັ້ນວ່າຢາກໄດ້ສອງເມຍ ເອົາປ່ອຍເລີຍ ເອົາອີຢົງຫັ້ນ ເອົາກັບມາຢູ່ນຳແມ່ ໄດ້ບໍ່? ໄດ້ບໍ່? ໄດ້ເນາະ ສົ່ງໃຫ້ມັນ ຊື້ໃຫ້ມັນເລົ່າລູກ ອັນວ່າອີເຕົ້ານຳໄຫ້ ມັນໄຫ້ຢູ່ຫັ້ນ ຢ່າມັນເນາະ. ເອີ ອີເຕົ້າໄຫ້ດຽວນີ້ນະ. ເອີ ແລ້ວຢ່າ ອັນບອກເຂົາແມ່ວ່າ ບໍ່ເປັນຫຍັງ ຢ່າລີ ເວົ້າຫຍັງ ເຂົາຢູ່ໃສແລ້ວ ແລ້ວບໍ່ເປັນຫຍັງດອກ ແລ້ວຊິໄປເບິ່ງວ່າຊີ້ ຊິໄປບອກເຂົາວ່າຊີ້ ລອງຖາມດູ ຖາມດູ. ຖາມເບິ່ງ ຖາມເບິ່ງ ອັນອີເຕົ້າຫັ້ນວ່າ ຂໍໂທດຜົວ ກໍຢູ່ນຳຜົວ ແລ້ວຖາມເບິ່ງອີຈ້ອມຫັ້ນ ເວົ້າຮ້າຍ ເອົາຢູ່ນຳຜົວ ໃຫ້ຜົວ ຢ່າມັນ ເນີ ເວົ້າດີໆໂດດ. ອັນມັນຫຍັງກໍລືມແລ້ວ ອີຢົງຫັ້ນ ເອົາອີຢົງຫັ້ນເອົາມາ ແຕ່ວ່າຢາກຢູ່ບ້ານ. ເອີ ອ້າຍຢົງວ່າຢາກຢູ່ບ້ານແລ້ວດຽວນີ້ນະ. ຄົນຊິເລົ່າບໍ່ຕ້ອງຢອກເດີ ບໍ່ຕ້ອງໝາຍໄວ້ ບໍ່ຕ້ອງຢອກໝາຍໄວ້ບໍ່ ບໍ່ຕ້ອງຕັ້ງໄວ້ບໍ່. ອີຢົງຫັ້ນວ່າ ຢອກດີໆ ຢ່າຈຶ່ງຊຸງຂອງອີລູກຂອງອີພໍ່ນີ້ແຮະ ຊິລົມເບິ່ງເນາະລູກ. ໂດຍໆ ເບິ່ງແລ້ວວ່າ ເອົາໃຫ້ອີມັກ ອີມຸກ ເອົາອີມຸກ. ເອີ ແມ່ນໆ ອີຢົງມາ ຍ່າງມາແລ້ວເອົາອີມຸກນີ້ ເອົາອີມຸກເລີຍ ເອົາເຂົາອອກມາ ແລ້ວອັນນັ້ນແທ້ວ່າຈິ ແຕ່ງ ແລ້ວໄອ້ລູກນີ້ກໍແຕ່ງ ແຕ່ງ ແລ້ວບັດນີ້ອັນ ແຕ່ວ່າອີວາດນີ້ ດຽວນີ້ອັນ ຈິໝາຍເອົາສອງເມຍເລີຍ. ເອົາສອງເມຍກໍຢ່າ ແລ້ວມາອີເອກນີ້ກໍວ່າຢາກໄດ້ ຢາກໄດ້ຜູ້ໃດເອົາ ເອກຢາກໄດ້ຜູ້ໃດ? ກໍຢາກໄດ້ອີຈອມບໍ ອີເຕົ້າບໍ? ອ້າວ ສັດວາດເອົາຜູ້ໜຶ່ງເດ້ ເຮັດຈັ່ງໃດ? ໄດ້ບໍ່? ວ່າອີເອກນີ້ເອົາໄດ້ບໍ່? ບໍ່ໄດ້ ບໍ່ໄດ້ ນະ ພີ່ນ້ອງກັນເອົາບໍ່ໄດ້. ນັ້ນແຫຼະ ກໍວ່າອີຈອມ ຈັ່ງວ່າແຫຼະ. ເອີ ອີຈອມ ອັນພໍ່ໜຶ່ງນະ ພໍ່ໜຶ່ງ ອັນເຮັດນີ້ ເອົາ ອັນເອກໃຫ້ເອົາໄດ້ ແລ້ວກໍໄປອີເຕົ້ານີ້ເອົາບໍ່ໄດ້ດອກ ເປັນພີ່ ເອີ້ນພີ່ນ້ອງກັນເອົາບໍ່ໄດ້ກໍ ອີເຕົ້າຫັ້ນ ຂ້ອຍບໍ່ຢາກເອົາຫື ແມ່ບໍ່ຢາກເອົາຫື. ເອົາຫືກໍໄດ້ ລາວກໍຊິອີແຕ່ງປີໜ້າໄດ້ເງິນຫຼາຍ. ເອີ ຢ່ານ້ອງ ຢ່າວ່າຊິ ຜູ້ໃດຊິເອົາກໍຢ່າ ເອົາເງິນມາແຕ່ງຂ້ອຍວ່າຊີ້ ບອກແມ່ ບອກແມ່ ບອກເລີຍ. ເຂົາກໍມີຮັກເກັ່ງ ເອົາຜູ້ຊາຍ ເຂົາຫາເງິນເກັ່ງ ເຮັດເກັ່ງ ເດ້ ບອກເລີຍເນາະ ເຈົ້າກໍໄດ້ຫຼາຍເງິນ. ຂໍແຕ່ເຮົາເຫັນເຂົານະຕອນນີ້. ບໍ່ຍາກດອກ. ຊິເຮັດແນວໃດເນາະພີ່ນ້ອງເອີຍ ຕອນນີ້ເນາະ. ເປັນຈັ່ງໃດ ຕາຍພຸ້ນແຫຼະ ໜີໄປໝົດຊະ. ນີ້ ນີ້ ລາວເອກວ່າຢາກໄດ້ອັນອີຈອມຫັ້ນ ແລ້ວມັນອີເຕົ້າວ່າບໍ່ຢາກໄດ້ ວ່າ ແລ້ວວ່າບໍ່ວາດຫັ້ນນະ ວ່າໃຫ້ແລ້ວເນາະ ເງິນນີ້ເນາະ ວ່າໃຫ້ເງິນນີ້ 3 ລ້ານນີ້ເນາະ ແລ້ວເອົາໃຫ້ເງິນແລ້ວ. ບໍ່ແມ່ນ ແຕ່ເຮົານີ້ເອົາເງິນໄປໃຫ້ເນາະ ແຕ່ເຮົານີ້ເອົາເງິນໄປໃຫ້ ເອົາໃຫ້ແລ້ວວ່າ ອໍ ພໍດີແລ້ວວ່າ ເອົາອີຈອມເດີ ແລ້ວອີເຕົ້າແລ້ວຂອງເອກວ່າຊີ້ແລ້ວວ່າ ເຮົາລົມກັນວ່ານີ້ແລ້ວວ່າ ເອກວ່າ ນ້ອງເຮົາວ່າເອກວ່າອີຈອມບໍ່ເອົາ ແລ້ວວ່າເອົາອີຈອມຫັ້ນ ແລ້ວວ່າອີເຕົ້າວ່າບໍ່ເອົາວ່າ ແລ້ວມື້ນີ້ມາວາດຫັ້ນ ລາວບອກວ່າ ເຮົານີ້ອັນເອກເອົາອີຈອມ ເອົາໄປອີຈອມ ແລ້ວເຮົາຈະອີເນຍເອົາເອກ ມາອີເຕົ້ານີ້ວ່າອີເນຍອີເນຍມາ ແລ້ວເຮົາຈະເອົາເງິນໃຫ້ແຕ່ງໃຫ້ເຈົ້າ ແລ້ວເງິນບໍ່ພໍ ແລ້ວເອົາຂ້ອຍແດ່ ແລ້ວກໍເອົາລູກແດ່ ແລ້ວກໍບໍ່ພໍ ແລ້ວເອົາອີພໍ່ໃຫ້ແດ່ ພໍ່ກໍເອົາ ອັນນີ້ກໍເອົາ ອັນນີ້ ບໍ່ມີປັນຍາຫາເງິນຄ່າດອງກໍບໍ່ຕ້ອງເອົາຊະລະ. ນີ້ໄດ້ເງິນຫຼາຍ ໂອ້ ແລ້ວບໍ່ພໍແລ້ວເອົາອີແມ່ອີນົກເຮົາຕື່ມ. ໂອ້ຍ ບໍ່ພໍແລ້ວ ມັນຊິໄດ້ເຈົ້າແຂວງ ເຈົ້າແຂວງຈ່າຍໃຫ້ຕື່ມ. ປະໂທ ບໍ່ພໍ ເອົາຍົວເຮົາ. ປະໂທ ໂຕປະທຸຜູ້ໂຕແມ່ຮອດແຍງບໍ່ ເອີ ໃຫ້ບອກລູກນີ້ ລູກຈະສະເລັດນຳເຂົາ ເຂົາກໍຈະເອົາມາ ບໍ່ໃຫ້ເຈົ້າ ເຈົ້າມາຍ່ຽງເຮັດ ເຈົ້າຫາກິນເອງ ກິນສອງຜົວສອງເມຍ. ມັນປີໜ້າກໍໄດ້ເງິນເພີ່ມ. ປີໜ້າໄດ້ງັດມັນໄດ້ຂາຍໄດ້ເງິນລະ ເອົາໃຫ້ປຸບ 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 ເປັນລ້ານ ເປັນລ້ານ ເປັນລ້ານນີ້. ຈົບແລ້ວ ຖ້າໃຫ້ແມ່ມັນເກີດເປັນເຈັບອີ່ເນາະ. ແມ່ນ ກໍຄືຊັ້ນແຫຼະ ແຕ່ວ່າເງິນນີ້ຕ້ອງແມ່ນໃຫ້ເຂົາໄປຫາເອງ ໂອ້ ບໍ່ແມ່ນໄປຂໍຜູ້ນັ້ນຜູ້ນີ້ໄດ້ ບໍ່ໄດ້. ຕ້ອງໄປ ຄັນຊັ້ນນະ ຄັນໄປຂໍນຳ ສົມມຸດວ່າໄປຂໍນຳ ໄປຂໍອີ່ພໍ່ ກໍເປັນເມຍອີ່ພໍ່ ໂອ້ ໄປເອົາເງິນແຕ່ງ ແຕ່ຢາກໄດ້ຕົວເອງກໍຕ້ອງໄປຊອກເນາະ ຢ່າໄປຂໍນຳຜູ້ນີ້ຜູ້ນີ້ຜູ້ນີ້ມາໃຫ້ ບໍ່ໄດ້ເນາະ. ຜູ້ຂ້ອຍ ເກັບເອົາຄື ນີ້ອີ່ຕິຫັ້ນ ເຮົາຂໍຫາເງິນໄດ້ ເງິນມັນຕົ້ນໝົດ ຈົນແລ້ວຄ່າລູກ. ແມ່ນແທ້ເນາະ. ແມ່ນ ເອົາໃຫ້ພໍ່ແດ່ ເອົາໃຫ້ພໍ່ແດ່ ເອົາໃຫ້ລູກແດ່ ເອົາໃຫ້ລູກແດ່ ເອົາໃຫ້ອ້າຍເຮົາແດ່. ອັນແຕ່ເມຍນະ ໄປໃຫ້ຕິ ເມຍເພິ່ນເກີດເນາະ. ເອົາໃຫ້ແຕ່ແມ່ນະ ໃຫ້ມັນແນ່ ມັນເກີດແລ້ວກັນແລ້ວ. ໂອ້ ຖືວ່າແນວໃດນີ້ ອັນ ບໍ່ເອົາແລ້ວບໍ່ ສາວຕິກນະ? ຄັນດຽວ ບອກນ້ອງວ່າຂ້ອຍນ້ອຍ. ບໍ່ຕ້ອງເວົ້າແຫຼະ ບໍ່ຕ້ອງເວົ້າ ອັດຄລິບ ບໍ່ຕ້ອງເວົ້າລະ. ເອົາທີ່ອັນເວົ້າທີ່ອີ່ຈອມກັບອີ່ເຕົ້າຫັ້ນ ເວົ້າຕະຫຼອດ. ວ່າແຕ່ນັ້ນ ແຕ່ວ່າເລື່ອງອີ່ຕິກນີ້ບໍ່ເອົາແລ້ວເນາະ ແນວໃດກໍບໍ່ເອົາແລ້ວແມ່ນບໍ່? ເອົາໃຫ້ໜ້າກ່ອນ ໄປຊອກເອົາເນາະລູກ. ເອົາແຕ່ວ່າ ໄປແລ້ວ ຢ່າຜູ້ງາມແລ້ວກໍຕົວນີ້ອີ່ຕິກນະ. ໄປຫາເພິ່ນເລີຍ ຊອກອັນຜູ້ໃຫຍ່ກ່ອນ ຊອກມັນຈະເຮັດມັນເອົາໝໍ້ ມັນເອົາໝໍ້. ໂອ້ຍ ໄປໝົດທຸກຄົນ ໜຶ່ງ ຫາກໍຮູ້ນີ້ວ່າສາວຕິກໄປສ່ອງເບິ່ງຕອນອາບນ້ຳພີ່ນ້ອງເອີຍ. ເປັນຫ້າຄົນ. ອັນອ້າຍບໍ່ເຫັນຂ້ອຍນີ້ ໄປແລ້ວ ອັນນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນ ຄົນໜ້ອຍໝົດ ເອົາຊັກ. ເອົາອາບນ້ຳກໍໄດ້ປຶດ ໂອ້ ອາບນ້ຳເນາະ ໂອ້ ແລ້ວເຂົາໄປສ່ອງເບິ່ງອ້າຍ ໂອ້ ຫາກໍຮູ້ເດ້ພີ່ນ້ອງ ຕາຍ ຈະໄດ້ລະມັດລະວັງ. ອາບນ້ຳແລ້ວ ອັນ ບາອີຕິກຫັ້ນ ຊິສ່ອງເບິ່ງນະ. ໂອ້ ມັກຜູ້ນັ້ນນະ. ໂອ້ ວ່າແບບນີ້ ຕາຍແລ້ວບາດນີ້ ຫຍຸ້ງຂະໜາດແລ້ວ ອ້າຍໄດ້ບໍ່ເອົາແລ້ວ ອ້າຍມີເມຍອ້າຍແລ້ວເນາະ. ອ້າຍມີເມຍເນາະ ອ້າຍມີເມຍ ອັນອ້າຍບໍ່ມີເມຍແທ້ ອ້າຍເອົາອີຕິກຫັ້ນ. ອີຕິກກໍຢູ່ ຢູ່ນຳພໍ່ ຢູ່ນຳພໍ່. ອັນນີ້ກໍເປັນພໍ່ເຖົ້າເນາະ ແຕ່ນີ້ມີເມຍແລ້ວ ເອົາບໍ່ໄດ້ ບາບ ເອົາປະກັນກໍບໍ່ໄດ້. ແນ່ ຢ່ານັ້ນນີ້ ກັນກໍບໍ່ໄດ້. ຄັນວ່າ ຄັນໄປເອົາໄອ້ຍົງມາແລ້ວ ຫາຜູ້ເຍີແລ້ວ ຄັນພໍ່ໄປເອົາແລ້ວ ຫາເອົາອັນອີມຸກຫັ້ນເນາະ. ອີມຸກຫັ້ນ ສະນັ້ນລະ ຫາເຂົ້າໄປຢູ່ອັນບັກເຈາະ ອັນນັ້ນນະ ເມຍກໍຍົງກໍວ່າຢາກຢູ່ບ້ານແລ້ວແມ່ນບໍ່? ແລ້ວເປັນຫຍັງຍັງບໍ່ພາກັນຊວນກັນມານຳກັນຊັ້ນນະ? ນີ້ກໍວ່າຢູ່ບ້ານ ອີຍົງວ່າຢູ່ບ້ານ ແລ້ວຍັງທີ່ຢູ່ຈຸຜູ້ຍິງສອງຄົນກັບອີເຕົ້າກັບອີຈອມຫັ້ນສອງຄົນ. ແລ້ວວ່າເຮົານີ້ເຍີມາແລ້ວໃຫ້ອີລົມກັນ ແລ້ວວ່າຊິອີມັກອີເອກບໍ່ ອີມັກເອົາຜູ້ໜຶ່ງບໍ່ ກໍຈະເອົາຕົວນັ້ນ. ແກເມື່ອຍ ໄດ້ເງິນ ບໍ່ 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 ຢ່າ ບໍ່ ຢ່າ ຜູ້ຍິງກິນບໍ່ໄດ້ ເພາະມີລູກແລ້ວ ມີລູກແລ້ວ. ມີລູກບໍ່ກິນ. ມີລູກກໍບໍ່ກິນ. ມີລູກກໍບໍ່ກິນ. ຫຼາຍເດີ. ແຕ່ວ່ານີ້ແລ້ວ ແລ້ວເອົາຢາມັນ ເອົາແຕ່ອີຍົງຫັ້ນ ເອົາໄປເຊື່ອງຫັ້ນ ຢູ່ນຳແມ່ ແລ້ວຜົວຫັ້ນບໍ່ໄລ່ຫັ້ນ ແຈະຫັ້ນ ແລ້ວມີຕື່ມ ຍັງຕື່ມ. ແມ່ນ ແລ້ວ ແມ່ນ ອີຍົງຫັ້ນລະເອົາວ່າອີມຸກຫັ້ນ. ໄດ້ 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 ອີມຸກຫັ້ນລະຢູ່ນຳພໍ່ນຳແມ່ນີ້. ໂດຍ ໂດຍ ເອົາເງິນໃນຈັກຮະ ທະນາກ່ອນ. ໂດຍ ໂດຍ ຈ່າຍ ແລ້ວເງິນບໍ່ພໍລະເອົາອີລູກ ອີລູກຈ່າຍໃຫ້. ໂດຍ ໂດຍ ແຕ່ງໃຫ້. ໄດ້ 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 ໄດ້ເນາະ. ແລ້ວອັນນັ້ນເດ້ ແທ້ໆເຮົາແລ້ວກໍຊິກຽມເດີນທາງຕໍ່ເນາະ ເຮົານະເນາະ ເນາະ ເກັບ. ອ້າວ ນ້ອງບໍ່ໄປຫາລູກຊັ້ນນະ? ເມື່ອຍ ເມື່ອຍກໍ ຢູ່ນີ້. ໂອ້ ຢູ່ນີ້ກໍໄດ້ ໄປຜູ້ຊາຍ ຜູ້ຊາຍສອງຄົນ ຊິໄດ້ໄປນຳກັນ. ໂອ້ ນ້ອງ ນ້ອງ ເຮົາກໍຄ່ອຍໄປເນາະ ຄ່ຳເຊົ້າກໍນອນຫັ້ນເນາະ ແມ່ນບໍ່? ສາມຄົນເຮົາໄປ. ໂອ້ ອັນຜູ້ຍິງນອນປະຄົນດຽວເລີຍ ຢ້ານມັນຄ່ຳ ໂອ້ ຂ້ອຍຍ້ອຍ ໂອ້. ບໍ່ ອັນລູກໄປຢູ່ນຳບໍ່ເປັນຫຍັງ ລູກຊິປົກປ້ອງ ເພາະວ່າລູກເປັນທະຫານເກົ່າລະ ລູກເປັນນາຍເກົ່າມາກ່ອນລະ ບໍ່ເປັນຫຍັງ ບໍ່ຢ້ານຜູ້ໃດມາ. ອ້າຍໄປລະເຫັນມັນລະຄ່ຳ ອ້າຍຊິດ່າມັນ. ແມ່ນ ໂອ້ ຈຸເຂດນັ້ນເຂົາດ່າພວກນ້ອງຂະໜາດບໍ່? ເຂົາຮ້າຍບໍ່ເຂດນັ້ນນະ? ໄປລະເບິ່ງອີພໍ່ເຄື່ອງເດີ. ເຄື່ອງກັບພໍ່ໄວ້ພຸ້ນ. ຢູ່ພຸ້ນເລີຍ. ແລ້ວອ້າຍຄຸນຮູ້ບໍ່ທາງໄປນີ້? ນີ້ ຮູ້ ຮູ້ນະ. ເຄື່ອງອີຄຸນນະ ອ້າຍເຮົາອີຄຸນກໍໄວ້ເຄື່ອງຢູ່ຫັ້ນ. ເຄື່ອງໄປເຊີທີ່ໃສ່ແຮ້ວ ບັດໄປຢາບເບິ່ງ ຈອກຈອກໜູ. ເບິ່ງເດີລູກ ເບິ່ງຄ່ຳເຂົາໄປເຮັດມື້ນີ້ມື້ລອຍ ແມ່ເຈົ້າດ່ານຳເຂົາ. ລູກຊິດ່າໃຫ້ເດີ. ຊ່ວຍເຮັດຈັ່ງຊີ້ ນຳພໍ່ເຮົາ ພໍ່ເຮົາມັນໃສ່ແຮ້ວ ທີ່ດິນອີພໍ່ ທີ່ດິນອີພໍ່ອອກໄປບ້ານນາແວ່ນ ອອກໄປບ້ານຄົນໄທ ອອກໄປບ້ານອ້ວມ ບ້ານນາຕອງ ບ້ານນາຊີ ບ້ານອ້ວມ ບ້ານຊິນຊາຍ ກວາງໆເຍີໆພຸ້ນ. ໂດຍ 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 ຊິບອກໃຫ້ເດີ. ໂອ້ ມີດິນກວ້າງເດ້ເນາະ. ຄືດິນກວ້າງເລີຍ. ອໍ ໂທ້ ມີດິນຮອດອັນຊາຍແດນໄທພຸ້ນເດ້ພີ່ນ້ອງເອີຍ. ອອກກັນໄທພຸ້ນແຫຼະ. ມີໝົດ ດິນຂ້ອຍໝົດ. ໂອ້ ດິນນ້ອງໝົດເລີຍ. ຈະກາຍແລ້ວ ອີພໍ່ເລີຍມັນຕັ້ງຂຶ້ນໄປເລີຍ. ໂອ້ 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 ອີພໍ່ອັດຄລິບເລີຍ ອ້າຍອັດຄລິບແລ້ວລົງເຟສໄປເລີຍ ພີ່ນ້ອງເບິ່ງວ່າ ໂອ້ ຄັກສຸດຍອດ. ອັນລົງມາ ອ້າຍຈະໄປຊື້ໂທລະສັບມາໃຫ້ນ້ອງ ເຂົ້າມານຳກັນເລີຍ. ນີ້ອ້າຍນ້ອງກໍເລີຍລົງ ມັນໄປກະດຶກກະຄຶກຢູ່ຫັ້ນ ເມົາ ແມ່ນແຫຼະ ເມົາ ພໍວັນເອົາໃຫ້ເຮົາກິນ ເມົາ ເມົາ ອັນບໍ່ໄດ້ເມົາ ຮອດຢູ່ຫັ້ນແຫຼະ. ນອນຢູ່ ແລ້ວອີລູກອີໄປພຸ້ນ ອັນລະອີລູກບໍ່ໄດ້ໄປພຸ້ນ ອີລູກຊິກັບເອົາພໍ່ໄປ ໄປ ໂອ້ ໂດຍ ລູກຊິໄປພຸ້ນແຫຼະ ໄປນຳຕື່ມ ໃຫ້ອັນຊາວລີຊາວເມື່ອຍໜ້ອຍໜຶ່ງກ່ອນເນາະ. ມັນກໍຊິເມື່ອຍ ແຕ່ເຮົາຂຶ້ນນີ້ ຮອດນີ້ແລ້ວກໍຈັບກັບນີ້ແຫຼະ ຈັບກັບແລ້ວກໍລົງໄປແລ້ວກໍບໍ່ເມື່ອຍແລ້ວ. ລົງຂຶ້ນພູຕົວໜຶ່ງ ໂອ້ ເລາະຂຶ້ນທີ່ນ້ຳເນາະ ເລາະຂຶ້ນທີ່ນ້ຳເລີຍລູກ ເລາະຂຶ້ນທີ່ນ້ຳຮອດກີ້ຫັ້ນ ລົງຕົກຫ້ວຍບັງພື້ນນ້ອຍ. ລົງໄປຫ້ວຍບັງພື້ນນ້ອຍແລ້ວເບິ່ງນ້ຳແຫ້ວເດີ. ໂອ້ ຢາມແຫ້ວພ້ອມເນາະ. ອ້າຍຄຸນຮູ້ບໍ່ ເພິ່ນໃຫ້ຢາມແຫ້ວໄດ້ເນາະ. ແລ້ວຢ່າ ເຮົາໄດ້ໄປນີ້ ເຮົາໄດ້ຂຶ້ນພູກົກໄຮບໍ່? ເບິ່ງແຫ້ວເບິ່ງຖືແລ້ວຍິງ ເບິ່ງແຕ່ລະຢ່າງເປົ່າຫັ້ນ ໂດຍ ເຕະມາເລີຍ. ແລ້ວເປັນຈັ່ງໃດ ອັນມີອັນນັ້ນບໍ່ ອັນໄດ້ຂຶ້ນທາງພູກົກໄຮບໍ່? ບ່ອນເຮົາກິນໝາກແຕງນະ ໄດ້ຂຶ້ນບໍ່? ບໍ່ ບໍ່ຂຶ້ນ ບໍ່ຂຶ້ນ ເລາະເລີຍ. ໂອ້ ເລາະໜອງນ້ຳ ເລາະຂຶ້ນເລີຍ. ໂອ້ ຂຶ້ນເລີຍ ຂຶ້ນເລາະ ໄກເຕີບເນາະ. ເອີ ທ່ອນມາລະເວັນ ຂຶ້ນລຳຮອດກີ້ ບໍ່ເນາະ ໄປເຮົາກໍຄ່ອຍໄປເນາະ ເພື່ອລູກເຮົາ ເພື່ອລູກເຮົາຄ່ອຍໄປ ຄຳຊັ້ນແລ້ວກໍນອນຫັ້ນ. ເອົາລູກອັນໄປຫັ້ນ ຂຶ້ນໝາກແຕງຫັ້ນ ແລ້ວລົງຕົກບ້ານໂນນສຸດ ແລ້ວລົງໄປຫັ້ນລະ ໄກເຕີບ. ໂອ້ ແລ້ວຢ່າ ສະແດງເຮົາໄປຮອດເມືອງ ເຮົາເລາະລ່ອງ ເອີ ເລາະລ່ອງແລ້ວ ເລາະລ່ອງແລ້ວເລາະຂຶ້ນ ໄປຂຶ້ນບ່ອນອັນເຮົາໄປເປມະຄໍປີນັ້ນນະ. ເອີ ແລ້ວມີໄມ້ອ່ອນຫັ້ນນະ. ບໍ່ແມ່ນ ແມ່ນບໍ່ແມ່ນ ບໍ່ແມ່ນ. ລົງຕົກຫ້ວຍເມືອງ ລອງຕໍ່ ລອງຕໍ່ຂຶ້ນຫັ້ນ ແຕ່ຫ້ວຍນັ້ນ ເລາະລ່ອງຕໍ່ ຢ່າ ອັນ ແຕ່ວ່າໄປຮອດແລ້ວກໍໄປຮອດບ່ອນອີກ ອັນອີວາດຢູ່ ໄປຮອດນັ້ນແລ້ວກໍຊອກເອີ້ນ ເອີ ຊອກເອີ້ນ ເອີ້ນໄປ ເອີ້ນໄປ ຢ່າ ເອົາ ຜູ້ໃດຊິໄປນຳ ຜູ້ໃດໄປນຳອ້າຍບຸນນຳ ນຳລູກນີ້ ລູກຊິເອົາເງິນໃຫ້ລ້ານໜຶ່ງ. ຮະ ໄດ້ເງິນຫຼາຍເດ້. ຂ້ອຍໃຫ້ບໍ່ໄປກໍພໍເມື່ອຍແລ້ວ. ຜູ້ໃດຊິໄປ ເອົາລ້ານໜຶ່ງໃຫ້ເລີຍ. ອ້າຍຄູນນີ້ໄປ ກຳລັງມາມື້ແມ່ ບໍ່ ອ້າຍຄູນ ອ້າຍຄູນໃຫ້ແລ້ວເນາະ ລ້ານໜຶ່ງແລ້ວ. ແມ່ເຮົາອີໄປບໍ່ ອີໄປບໍ່ ໄປບໍ່ ຈະໃຫ້ເງິນລ້ານໜຶ່ງ ລ້ານໜຶ່ງ ໄປ ລາວບໍ່ໄປນຳລູກເຮົາ ເນາະ ໄປນຳລູກໄປກັບ ແລ້ວ ນ້ອງເດ້ໄປ. ເອີ ຜູ້ຍິງໄປນຳກັນ ຊອກເອີ້ນໄປໃຫ້ນຳຕິກໆ ບໍ່ໃຫ້ລາວລົມກັນ ລາວວັນນັ້ນນີ້ ອີເຕົ້າກັບອີຈອມຫັ້ນເອົາໄວ້ ເອົາມາທີ່ຜູ້ຊາຍອັນດຽວ. ເອີ ແມ່ຍັງເອົາ ເອີ ແມ່ນລະ ເອົາເຍີ ເຂົາລູກນີ້ ເຂົາພໍ່ນີ້ແລ້ວ ແລ້ວລົມເບິ່ງວ່າ ໂອ້ ອີມັກ ອີມຸກ ເອົາອີມຸກມາ ເອົາເລີຍ ເຮັດຫ້ອງເລີຍ ແລ້ວເອົາເງິນເຮົາຈິປຸບມາໃຫ້ໂຕນີ້ ແລ້ວກູບໍ່ພໍແລ້ວ ເອົາໂຕນີ້ລູກເຮົານີ້ມາປຸບ ແລ້ວກູບໍ່ພໍແລ້ວ ເອົາໂຕນີ້ມາປຸບນະ ບໍ່ພໍແລ້ວ ເອົານີ້ມາປຸບ ຈົບ. ຈົບ. ບໍ່ພໍເວົ້າຕື່ມແລ້ວ ເອົາງົວສອງໂຕ ໂຕຜູ້ໂຕແມ່ສອງໂຕນີ້ມາປຸບ. ເອົາເລີຍ ຍັງເລີຍ. ເອົາເລີຍ. ແມ່ນ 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 ເດີແມ່ ໄປນຳລູກແລ້ວ ລູກຊິເອົາເງິນໃຫ້ລ້ານໜຶ່ງເດີ. ລູກໃຫ້ແທ້ໆກ່ອນນີ້ ອ້າຍຄູນ ລູກຍັງໃຫ້ເນາະ ອ້າຍຄູນ ແມ່ນບໍ່? ອ້າຍໃຫ້ລ້ານໜຶ່ງເນາະ. ເບິ່ງໂລດ ລາວເອົາເງິນອອກມາໃຫ້ເຂົາເບິ່ງດູ ຄັນເຂົາບໍ່ເຊື່ອນະ ເອົາເຂົາເບິ່ງດູ ເອົາເບິ່ງ ໃຫ້ເຂົາໄປນຳ ເພາະເຂົາຮູ້ນຳທາງນະ ໃຫ້ເບິ່ງຊື່ໆ ແລ້ວນ້ອງເອົາໄວ້ຄືເກົ່າ. ໂອ້ ອ້າຍ ອັນບໍ່ໄປກໍຢ່າມັນແຫຼະ ໄປຕີນີ້ ອ້າຍ ຢ້ານນ້ອງບໍ່ຮູ້ ຢ່າໃຫ້ເບິ່ງຊື່ໆ ໃຫ້ເບິ່ງ ເພາະວ່າ ເອີ ນ້ອງນີ້ວ່າອີໄປ ພໍເນາະ ຂໍອະນຸຍາດນ້ອງມາ ໃຫ້ເພິ່ນເບິ່ງນີ້ ເງິນອັນອ້າຍໃຫ້ໄດ້ກໍ ໄປມາແລ້ວຊິໃຫ້ຫັ້ນນະ ໄປ ໃຫ້ເບິ່ງແລ້ວ ແລ້ວກໍ ແລ້ວເອົາເຂົ້າຄືເກົ່າ ບໍ່ເປັນຫຍັງ ໄປ ຫາເລີຍ ໃຫ້ເບິ່ງເລີຍ ເພາະວ່ານ້ອງ ສູ້ໆ ຄົນເກັ່ງ ອ້າຍຄູນຄົນເກັ່ງ ເພາະວ່າ ເງິນພໍ່ບ້ານກໍມີ ວ່າຊິຊື້ເຂົ້າມາປະ ບໍ່ລືມ ບໍ່ໄດ້ຊື້ເຂົ້າ. ແນ່ ເຫັນບໍ່ ແນ່ ໃຫ້ແທ້ໃດ ບໍ່ແມ່ນນ້ອຍໆ ກໍໃຫ້ຫຼາຍພຸ້ນເນາະ. ເພາະວ່າກໍມີເງິນຢູ່ຫັ້ນ ເງິນຊົນ 5,000 ເບິ່ງ ເອົາໂຕມື້ເຊົ້ານີ້ນະ ລ້ານກີບຢູ່ໃສ? ເອີ ເນາະ ເອົາໄວ້ຫັ້ນເລີຍນະ ລ້ານກີບນະ ເອີ ນີ້ ເຫັນບໍ່? ໂອ້ ອັນນີ້ລ້ານ ເອົ້າ ເອົາ ມີສອງອັນຕິນ້ອງ ອັນນີ້ມັນ 500,000 ເດ້. ນີ້ 500,000 ໜຶ່ງ ສອງ ສາມ ເອີ ນີ້ໆ ເບົາໆ ພີ່ກໍແມ່ນ ນີ້ໆ ອັນນີ້ແລ້ວອ້າຍ ສາມ ສີ່ ຫ້າ ໄປເອົານຳອ້າຍພຸ້ນ. ເອີ ນີ້ ເປັນ 60 ດອກ ເປັນລ້ານ ລ້ານໜຶ່ງ ນີ້ ຫຼາຍນີ້ ອັນນີ້ໄດ້ໄປແລ້ວເຮົາແທ້ ເອົາມ້ຽນນ້ອງບັດນີ້ ມ້ຽນໄວ້ ເນາະ ແລ້ວລູກເອົາເງິນໃຫ້ເດີ ເນາະ ເອົາເງິນໃຫ້ໄປຊື້ໝູກໍໄດ້ເນາະ. ເນາະ ລູກມຸກ ໄປນຳອີ່ພໍ່ເດ້ເນາະ ລູກບໍ່ໄປ ບັດນັ້ນລະລູກກໍອອກໄປຫາແມ່ນົກເດີ ໄປຢູ່ເຮືອນຖ້າເດີ ໄປເຮືອນຖ້າເດີ ຊັ້ນລູກອອກໄປນອນນຳເຂົາອີ່ພໍ່ນີ້ລະ ໄປຢູ່ເຮືອນຖ້າເດີ ແລ້ວອັນນີ້ໄປນຳກັນເນາະ ເອົາເງິນໃຫ້ເນາະ. ແນ່ ລີ ລີ ຖືວ່າມີອັນແມ່ນົກໄປນຳແລ້ວ ມີເອື້ອຍໄປນຳແລ້ວ. ບໍ່ເປັນຫຍັງບັດນີ້ ໄປນຳ. ໂອ້ ດີ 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 ເພິ່ນຫຍັງ. ເບິ່ງຊັ້ນ ເຮົາກໍຊອກກິນເຂົ້າກິນນ້ຳກ່ອນເນາະ ແລ້ວຄ່ອຍວ່າກັນໄປ. ເອົາເອື້ອຍອີນົກໄປເອົາເຂົ້າຫາ ເອົາ. ເອີ ໄປເບິ່ງ. ບໍ່ ຊິບໍ່ຕ້ອງໄປກ່ອນ ຂ້ອຍຈະຫາ ອັນບໍ່ຢາກໄປກະ ບໍ່ ແລ້ວອັນເອື້ອຍໄປກໍຍັງຖ້າທອດ ເອົາຕັ້ງໄວ້ທາງນອກເອົາ. ເອີ ແບ່ງກັນ ແບ່ງເຄິ່ງ ໃຫ້ເອື້ອຍເປແດ່. ໃຫ້ເອື້ອຍເປແດ່ ແລ້ວນ້ອງເປແດ່. ພີ່ນ້ອງເອີຍ ໄປ. ແມ່ລູກເອົາຂະໜົມໄປ. ແນ່ ພີ່ນ້ອງ ໄປໂອ້ລົມກັນໜ້ອຍໜຶ່ງກ່ອນ ໄປໂອ້ລົມກັນໜ້ອຍໜຶ່ງກ່ອນ. ໂອ້ຍ ພີ່ນ້ອງເອີຍ ໄປໂອ້ລົມກັນໜ້ອຍໜຶ່ງ. ເບົານຳເບິ່ງໜ້າເບົານູນແລ້ວ ບໍ່ເປັນມິດເລີຍເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ກໍຈະບໍ່ໄດ້ບັງຄັບອີກເນາະ. ກໍຖືວ່າ ພີ່ນ້ອງເອີຍ ຊ່າງຊິວ່າລະ. ໂອ້ ມີໝູ່ ກໍຖືວ່າໂອ້ລົມກັນກ່ອນພີ່ນ້ອງເອີຍເນາະ. ຖືວ່າດຽວນີ້ ຖືວ່າທຸກຄົນຕົວະບ່າວບຸນນຳແທ້ ເຫັນບໍ່? ຄັນບໍ່ຈີມ ບໍ່ອັນນັ້ນແທ້ ກໍຊິແມ່ນບໍ່ຮູ້ຄວາມຈິງ. ທຳອິດປິດບັງໝົດເລີຍ. ດຽວນີ້ນີ້ ອາຍົງນີ້ຢາກມາພີ່ນ້ອງ. ອາຍົງນີ້ໃຫ້ຢາກມາ ຕາມຟັງແລ້ວ ສຳຜັດໄດ້ນະ ອາຍົງຫັ້ນຢາກມາ. ເຕົ້ານ້ອຍກໍຕ້ອງຢາກມາ ແຕ່ບ່າວວາດເປັນຄົນທີ່ຄຸມ ດຽວນີ້ເບິ່ງຫັ້ນນະ ຄຸມທີ່ຢາກໃຫ້ ຢາກໄດ້ເມຍສອງຄົນເລີຍເນາະ. ສະນັ້ນ ເພື່ອຄວາມທີ່ແມ່ນຍຳທີ່ສຸດ ບ່າວບຸນນຳຈະຈ້າງໃຫ້ອັນເມຍຂອງພໍ່ບຸນໄທ ເພາະວ່າເຂົາເຄີຍເຫັນມາແລ້ວ ຄືບ່າວຄູນ ລາວເຫັນມາກ່ອນເນາະ. ບ່າວຄູນບໍ່ຕົວະແທ້ພີ່ນ້ອງເອີຍເນາະ ທຸກຄົນຢູ່ນີ້ຕົວະໝົດ. ແລະຕໍ່ໄປບ່າວບຸນນຳຈະບໍ່ໄດ້ສົນໃຈແລ້ວພີ່ນ້ອງເອີຍ ບໍ່ໄດ້ເອົາໃຈແບບນີ້ອີກແລ້ວ. ບ່າວບຸນນຳຮູ້ແລ້ວ ສ້າງເຮືອນໃຫ້ນະ ຊິໄປຢູ່ກະຢູ່ ບໍ່ໄປຢູ່ກະ ໄດ້ຢູ່ສ່ຳໃດກະເອົາສ່ຳນັ້ນພີ່ນ້ອງ. ບ່າວບຸນນຳບໍ່ໄຫວ ມາເບິ່ງແລ້ວ ເຊື່ອໃຈກັນບໍ່ໄດ້ລະ ບໍ່ໄດ້ລະເນາະ ບໍ່ໄດ້ອີ່ຫຼີພີ່ນ້ອງເອີຍ. ແຕ່ວ່າບ່າວບຸນນຳມາສັງເກດແລ້ວ ຄັນວ່າມານຳກັນຊຸດນີ້ນະ ຕ້ອງມີເຮືອນພີ່ນ້ອງເອີຍເນາະ ເພາະວ່າແຕ່ລະຄົນມາກະຊິຢູ່ປະມານໝ່ອງມື້ວານມື້ກ່ອນມາ ຕ້ອງໄດ້ຕັ້ງເຮືອນແລ້ວເນາະ ຕ້ອງໄດ້ປຸກເຮືອນ ປຸກເຮືອນອີ່ຫຍັງຕັ້ງ. ໂອ້ໂທ້ ປາດໂທ້ ເພິ່ງ ເຈັບ ເຈັບ ເຈັບພີ່ນ້ອງ. ໂທ້ ໂອ້ໂທ້ ຂົນໜາວແຕກເລີຍພີ່ນ້ອງເອີຍ ພຸ້ນນະ. ໂທ້ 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 ເຈັບຂະໜາດພີ່ນ້ອງ. ນີ້ເນາະ ດຽວນີ້ພາກັນໄດ້ໝູໄຟໄໝ້ວ່າຊັ້ນ ແລ້ວມາກິນ ເບິ່ງໜ້າບ່າວເອກເຫັນບໍ່ ແຕກອອກໝົດເລີຍ ບາດອອກໝົດ. ດີບໍ່ດີຕິດພະຍາດແລ້ວນະ ຕິດພະຍາດຢູ່ເນື້ອໝູແລ້ວນະ ແລ້ວແຕ່ລະຄົນຄັນເຕັມຕົນເຕັມໂຕໝົດເລີຍພີ່ນ້ອງ. ສະນັ້ນບ່າວບຸນນຳຈະຢູ່ທີ່ນີ້ບໍ່ໄດ້ ບ່າວບຸນນຳຈະບໍ່ຢູ່ ແລະຈະຊວນທາງແມ່ນົງໃຫຍ່ ບ່າວຄູນໄປ. ບ່າວບຸນນຳມາເຫັນສາຍຕາຂອງຄົນທີ່ຈິງໃຈຄືບ່າວຄູນ ບໍ່ໄດ້ເຄີຍຕົວະ. ເຫັນບໍ່ ບ່າວນູນນະ ຫຼຽວເບິ່ງໜ້ານະ ເປັນຊີ້ນີ້ແຫຼະ. ບາດສຸດທ້າຍບ່າວບຸນນຳຈິ ແລ້ວບ່າວບຸນນຳຈຶ່ງວ່າ ເອີ ບາງເທື່ອນ້ອງຊິລືມເນາະ ແທ້ຈິງບໍ່ໄດ້ລືມ. ບ່າວບຸນນຳຈຶ່ງພະຍາຍາມວ່າຢາກຮູ້ຄວາມຈິງນະ ແລ້ວຈຶ່ງບອກ ເອີ ເອົາ ເວົ້າໃໝ່ຊະເນາະ. ອີ່ຫຍັງຕ່າງ ເຫັນບໍ່ ອັນຕະລາຍພີ່ນ້ອງເອີຍ. ບ່າວນູນເປັນຄົນທີ່ບ່າວບຸນນຳເຊື່ອໃຈທີ່ສຸດ ແລ້ວໃນທີ່ສຸດກໍມາຫັກຫຼັງບ່າວບຸນນຳ ຕົວະຫຼອກລວງທຸກຢ່າງ. ແລ້ວບ່າວບຸນນຳບໍ່ເຂົ້າໃຈວ່າເຂົາເຈົ້າໄປຢູ່ນຳກັນມານະ ເປັນຫຍັງບໍ່ມາ ແລ້ວຍັງບໍ່ເອົາເດັກນ້ອຍຫັ້ນມານຳເດ້ ຫຼືວ່າແມ່ນເດັກນ້ອຍຫັ້ນບໍ່ຢາກມາບໍ່ ພີ່ນ້ອງເອີຍ. ກໍລອງເບິ່ງຕົວຈິງເນາະພີ່ນ້ອງເນາະ ເບິ່ງຕົວຈິງ ຖ້າວ່າ ແນວໃດກໍຕ້ອງໃຫ້ໄປມື້ນີ້ເນາະ ຄ່ຳໃສ່ຊິນອນຫັ້ນພີ່ນ້ອງ. ບໍ່ຢູ່ໄດ້ ຢູ່ກັບສັງຄົມແບບນີ້ ບ່າວບຸນນຳບໍ່ເຊື່ອໃຈລະ ເບິ່ງແລ້ວບໍ່ເປັນມິດພີ່ນ້ອງເອີຍເນາະ. ຫຼືວ່າເລື່ອງບ້ານເລື່ອງເຮືອນນະ ຈະເອົາຫຍັງກໍເອົາ ຊິຢູ່ກໍຢູ່ ບໍ່ຢູ່ແລ້ວກໍຈຳເປັນ. ບ່າວບຸນນຳຈະລ້ຽງແຕ່ຄົນເຖົ້າ ລ້ຽງຄົນທີ່ຟັງຄວາມເທົ່ານັ້ນ. ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ຈັ່ງຊັ້ນແຫຼະ ບ່າວບຸນນຳກໍຈະໄດ້ຂໍອະນຸຍາດກິນເຂົ້າກິນນ້ຳ ແລ້ວກໍເດີນທາງຕໍ່ພີ່ນ້ອງເອີຍ. ພົບກັນໃນຄລິບຕໍ່ໄປພີ່ນ້ອງ ຝາກໄລຝາກແຊເດີ ວ່າເຮົາຈະເຫັນບໍ່ ຫຼືວ່າຢູ່ຈຸດໃດ ແລ້ວບ່າວບຸນນຳການເດີນທາງນັ້ນ ບ່າວບຸນນຳກໍຈະເກັບລາຍລະອຽດໄປແຕ່ລະໄລຍະ ແຕ່ລະໄລຍະເນາະ. ຢ່າສູ່ວ່າບ່າວບຸນນຳເອົາຖ່າຍຄລິບ ຕັ້ງໄປຖ່າຍຄລິບຫັ້ນນະເນາະ. ແຜນນີ້ພີ່ນ້ອງເອີຍ ບາງເທື່ອມັນຈະອອກເຂດຊາຍແດນໄທ ຄັນວ່າທາງພຸ້ນມັນໃກ້ທາງລົດ ບ່າວບຸນນຳກໍຈະໄດ້ອອກໄປທາງພຸ້ນ ແລ້ວກໍຊິຈ້າງລົດໂຄ້ງກັບເລີຍພີ່ນ້ອງເອີຍ ຈະບໍ່ໄດ້ກັບມາທາງເກົ່າ ເພາະມັນເມື່ອຍເນາະ. ຄັນວ່າ ຫຼືວ່າຄັນທາງຈັ່ງໃດກໍບາງເທື່ອກໍຈະໄດ້ກັບທາງເກົ່າເນາະ. ເອົາເບິ່ງຕົວຈິງພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.